ຈະເປັນຢາແບບໃດວະ? ເຮີ້ຍ ໂອ້ຍ ເອີຍ ມັນເປັນຢາແບບໃດວະ? ລຸ້ນໆໆ ເອົ້າ ເຈົ້າແກະມື ເບິ່ງໆ ມັນເປັນຫວ່ານເນາະ. ໂດຍ ໂອ້ ອີຫຍັງອັນນີ້? ລາວຂຽນມາ ລາວຂຽນເນາະ ຖິ່ນນີ້ຕົວບໍ່? ຫວ່ານທີ່ນີ້ຕົວ ຮັກສາຕາຝ້າ ຫຼື ທີ່ ກະຕອກ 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 ພີ່ນ້ອງເອີຍ. ໂອ້ ວ້າ ຈົນອອກເລີຍ. ບໍ່ແມ່ນອອກງອກອັນນີ້ ອອກດອກ ອອກດອກ ມັນເປັນ ອອກເປັນໜໍ່ເນາະ. ເອົາຈັບດູ ຈັບແມ່ນ ຈັບ ຫວ່ານນີ້ເປັນເນາະ ຄັກນີ້ເນາະ. ເຮັດຫຍັງ ຕົ້ມ ຕົ້ມກິນບໍ່? ອັນນີ້ກະຍັງບໍ່ໝັ້ນໃຈ ມີແຕ່ ໃຫ້ປູກກ່ອນບໍ່? ບໍ່ ມີແຕ່ຊິໂທປຶກສາເພິ່ນອີກເທື່ອໜຶ່ງ. ອັນນີ້ຈະແມ່ນຢາ ພໍ່ຢູ່ຝັ່ງໄທເດີ ເພິ່ນຝາກມາໃຫ້. ພໍ່ໃຈດີຢູ່ຝັ່ງໄທ ເພິ່ນຝາກມາ ເພາະວ່າເພິ່ນເຫັນພໍ່ອີ່ຫຼ້າເປັນຈັ່ງຊີ້ ແລ້ວກະເພິ່ນຝາກມາໃຫ້ ກະຄືເພິ່ນວ່າແຫຼະ ດີບໍ່ດີກະຕ້ອງໄດ້ກິນ. ຂອບມົກຂອບຄຸນພໍ່ເພິ່ນເດີ. ຈັບກ່ອນ ເອີຍ ບໍ່ ຊື່ລາວ ຈັບ ບໍ່ມີຊື່ບໍ່? ເພິ່ນບໍ່ໄດ້ອອກຊື່ອອກສຽງໃດ ມີແຕ່ນຳຫຼັງເຮົາກໍຂອບມົກຂອບຄຸນເພິ່ນອີກເທື່ອໜຶ່ງ. ຂອບມົກຂອບຄຸນເດີ ທີ່ຜູ້ໃຫຍ່ໃຈດີທີ່ຝາກຫວ່ານດີຕາມາໃຫ້ພໍ່ເຮົາ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ຂໍໃຫ້ ເອງກໍຂໍຂອບມົກຂອບຄຸນເດີພໍ່ເດີ ທີ່ເມດຕາຝາກຫວ່ານມາໃຫ້ພໍ່ນ້ອງງາ ຂໍໃຫ້ເຈົ້າຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍເດີ. ໂດຍ ສາທຸ. ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບເປີດພາບກໍຢູ່ທີ່ນານ້ອງງານ້ອງຟ້າຄືເກົ່າ ພີ່ນ້ອງເອີຍເນາະ. ພໍດີມື້ນີ້ບ່າວແກ້ວກໍຂຶ້ນມາແບບມາແຈ້ງຂ່າວດີ ພີ່ນ້ອງເອີຍເນາະ. ຖືວ່າຂ່າວດີນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ວ່າບ່າວແກ້ວໄປເອົາຢາປົວຕາພໍ່ນ້ອງຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ວ່າຕາບອດ ພິການຕາບອດຫັ້ນແຫຼະ ພີ່ນ້ອງເອີຍເນາະ. ກະຊິມາມອບໃຫ້ນ້ອງໆເພິ່ນ ແລະຊິນຳໃຊ້ວ່າເປັນແນວໃດ ກະລອງເບິ່ງວ່າຈະດີຫຼືບໍ່ ກະຍັງບໍ່ຮູ້ວ່າຊິເປັນແນວໃດ. ກະມີແຕ່ວ່າບ່າວແກ້ວກະຊິມາມອບໃຫ້ນ້ອງ ເພາະວ່າບ່າວແກ້ວກະຫາກະໄປເອົາ ພີ່ນ້ອງເອີຍເນາະ ເອົາມາ. ກ່ອນອື່ນກະຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີມາທ່ຽງເລີຍ ພີ່ນ້ອງເອີຍເນາະ. ທ່ຽງ ສະບາຍດີເດີ. ໂອ້ ທ່ຽງງາມແລ້ວຕິບາດນີ້ເນາະ. ໂອ້ ເພິ່ນແປງລຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ເຮັດງາມແທ້ ແຕ່ວ່າອັນຫຼົບນະມັນຄືຮົ່ວແທ້ວະ. ມັນສອດ ມັນສອດເນາະ. ຄືບໍ່ເອົາແຜ່ນຫຼົບດີໆລະ? ຈັກລາວເຮັດເປັນ. ໂອ້ ງາມເນາະ ພໍດີແຫຼະ ນອນມ່ວນເລີຍພີ່ນ້ອງເອີຍ. ໄດ້ກິນເຂົ້າກິນນ້ຳແລ້ວບໍ່? ແກງໜໍ່ໄມ້. ໂອ້ ເທົ່ານັ້ນໄຖຢູ່ ໄຖເພິ່ນຊິຂາດບໍ່ນະ? ໂດຍ ຂາດດຳ ຂາດດຳມື້ນີ້ເລີຍ ຂາດດຳເລີຍບໍ່? ໂດຍ ໂດຍ. ເອົາ ນັ່ງ ນັ່ງພີ້ ນ້າບ່າວຊິມອບ ແລ້ວກະເລັກໆນ້ອຍໆ ນ້າບ່າວກໍຊິໄດ້ກັບແລ້ວ. ມັນບໍ່ແສງບໍ່? ແສງບໍ່? ຕາເວັນບໍ່ສ່ອງຕາບໍ່? ສ່ອງຢູ່ ສ່ອງຢູ່. ໄວ້ເອົາມາເດ້. ໄດ້ແລ້ວ ເປັນຫຍັງມາ ມັນຢູ່ເລີຍຄັກ. ເອີຍເນາະ ພີ່ນ້ອງເອີຍ ມາຂອງໃຜ? ໃຫ້ຂ້ອຍເອົາເມືອບໍ່? ພໍແລ້ວ ບໍ່ຢອກເພິ່ນແຫຼະ. ເອົາ ສະບາຍດີອີກເທື່ອໜຶ່ງ. ສະບາຍດີ. ໂດຍ ໂອ້ ສະບາຍດີ ງາມເນາະ. ໄປພີ່ນ້ອງເອີຍ ພໍດີບ່າວແກ້ວຊິມອບຢາ ແຕ່ວ່າແດດສ່ອງແດ່ພີ່ນ້ອງເອີຍ. ບໍ່ຫຍັບໄກກໍໄດ້. ໂອ້ໂຕ ຄືເຫຼືອມແທ້. ພໍດີ ໂດຍ ສະບາຍດີ. ຄືເຫຼືອມຕາແທ້ບໍ່? ເບິ່ງກ່ອນ ມັນເຫຼືອມແຫຼະ ເບິ່ງນາທີກ່ອນ. ນັ້ນແຫຼະ ພໍດີແຫຼະ ໜ້າຂາວເນາະ. ໂດຍ ແສງຕາເວັນມັນສ່ອງ ແລ້ວກໍໜ້າຂາວເລີຍ. ວານນີ້ເຮົາຖ່າຍຄລິບເກັບເຫັດເຜິ້ງ. ຮະ? ຖ່າຍຄລິບເກັບເຫັດເຜິ້ງ. ເກັບເຫັດເຜິ້ງ. ໂດຍ ຢູ່ໃສ? ເດ້ ມີຢູ່ບໍ່? ມີ ມັນໝົດອັນນີ້. ຍັງຢູ່ບໍ່? ມື້ນີ້ກໍໄດ້ກິນ. ຍັງມີຢູ່ບໍ່? ຢູ່ທົ່ງຢາ. ຍັງມີໄຂ່. ເອົ້າ ທົ່ງຢາ. ໂດຍ ໂດຍ ໄປເກັບເອົາໄວ້. ອັນນີ້ຈະແມ່ນ ເຮົາມາມື້ນີ້ກໍບໍ່ມີຫຍັງຫຼາຍ ເພາະວ່າຂ້ອຍກໍບໍ່ໄດ້ຊື້ຫຍັງມານະ. ແຕ່ວ່າເຈົ້າກໍມີແຕ່ຂ້ອຍຊິເອົາເປັນເງິນໃຫ້ເຈົ້າຊື້ນ້ຳຊື້ຫຍັງມື້ອື່ນເນາະ. ມາມື້ອື່ນກໍມາຊື້ກິນ ເພາະວ່າມື້ນີ້ກໍຂໍໂທດ ນ້າບ່າວກໍບໍ່ໄດ້ຮູ້ວ່າເຈົ້າຊິຢູ່ພີ້ຫັ້ນນະ. ເພາະວ່ານ້າບ່າວໂທກໍເຈົ້າກໍບໍ່ໄດ້ຮັບສາຍເດ້. ໂລກາ. ໂດຍ ໂລກາເນາະ. ນ້ອງງາຢ້ານດຳຕິ? ຂ້ອຍກໍບໍ່ເຫັນຢ້ານ. ມັນຢ້ານ ມັນ ຢ້ານ ມັນຖືກຕາເຮົາ ມັນຖືກຕາ. ຖືກຕາ. ບໍ່ມີບໍ່ມີດນະ? ນ້ອງງາບໍ່ມີມີດບໍ່? ມີດ. ໄປ. ອັນນີ້ຈະແມ່ນຢາພີ່ນ້ອງເອີຍເນາະ ຢາທີ່ພໍ່ໃຈດີຢູ່ຝັ່ງໄທພີ່ນ້ອງເອີຍເນາະ ເພິ່ນຝາກມາໃຫ້ທາງບ່າວໄລ ແຕ່ວ່າບ່າວໄລຄາວຽກພີ່ນ້ອງເອີຍເນາະ ຄາວຽກ ແລ້ວກໍເລີຍບ່າວໄລມອບໃຫ້ວ່າບ່າວແກ້ວໄປເອົາ ບ່າວແກ້ວໄປເອົາມາໃຫ້ນ້ອງໆນີ້ແຫຼະ ມາມອບໃຫ້ນ້ອງໆ ຢາດີປົວຕາໃຫ້ພໍ່ຈັ່ງແຫຼະນີ້ນະ. ໂດຍ. ລະ ເບິ່ງເດີ ອີຫຍັງ ສັ່ງຕົວໜາວ ອີຫຍັງວະ ອ່ານບໍ່ອອກເວີຍ ຄືເປັນ ຕົວໄທ ຈັກ ຕົວໄທ ມີໄອ້ນົນຫັ້ນເດ້. ພໍດີເພິ່ນຝາກມາພີ່ນ້ອງເອີຍ ປະມານນີ້ແຫຼະ ແລ້ວກະຍັງບໍ່ຮູ້ວ່າຊິເປັນຢາແນວໃດພີ່ນ້ອງເອີຍ ຢູ່ໃນນັ້ນເປັນຢາແນວໃດນະ ມີແຕ່ມັນເປັນຢາພື້ນເມືອງບໍ່ ຫຼືມັນເປັນສະໝຸນໄພ ແລ້ວກໍຍັງບໍ່ຮູ້ວ່າ ມີແຕ່ວ່າຊິແກະເບິ່ງ ແກະເບິ່ງໃຫ້ນ້ອງໆເພິ່ນເນາະ ແລ້ວກະຊິອະທິບາຍວິທີນຳໃຊ້ໃຫ້ພໍ່ເພິ່ນກິນ ຫຼືວ່າຕົ້ມ ແລ້ວບໍ່ເປັນແນວໃດກໍຍັງບໍ່ຮູ້ວ່າຊິເປັນແນວໃດເນາະ ແລ້ວກະຄັນວ່າຍັງ ບ່າວແກ້ວຍັງບໍ່ໝັ້ນໃຈ ກໍມີແຕ່ວ່າບ່າວແກ້ວຊິໂທປຶກສາພໍ່ອີກເດີ ພໍ່ໃຈດີທາງຝັ່ງໄທອີກເທື່ອໜຶ່ງ ແລ້ວກະມີແຕ່ ຫຍັບມາ ຫຍັບມາ ເຫັນເບິດບໍ່? ຖາມເດ້ນີ້ ໂອ້ ເຫັນເບິດຢູ່ ເຫັນເບິດຢູ່ ເຮົາບໍ່ໄດ້ເບິ່ງກ້ອງ. ຈັກຊິເປັນຢາແບບໃດເນາະ ບໍ່ຮູ້. ບໍ່ເຈາະນີ້ໂລດ ເຈາະນີ້ບໍ່? ເຈາະເລີຍ ເຈາະເລີຍ. ອຸ້ຍ ບໍ່ ເຮົາບໍ່ໃຫ້ເຈາະອັນນີ້ ເຈາະນີ້. ງົງມັນ ງົງ ໂອ້ຍ. ຄືແຈ້ງຄັກອີ່ຫຼີ ສຽງເພງນີ້ກໍໄດ້ ເປັນຕາຢ້ານເດ້ ສອງແບນພໍດີແລ້ວຊິນັ່ງໄຫ້. ຈະເປັນຢາແບບໃດວະ? ເຮີ້ຍ ໂອ້ຍ ເອີຍ ເປັນຢາແບບໃດວະ? ລຸ້ນໆໆ ເອົ້າ ເຈົ້າແກະເບິ່ງດູ ເປັນຢາແນວໃດ? ແກະບໍ່ໄດ້ ມັນຄືເປັນຖົງແບບນີ້ເນາະ ມັນ ມັນເປັນຖົງບໍ່? ບໍ່ ມັນ ຄືວ່າມັນຫັກກີ້ນີ້ ຕິກ ໂອ້ ໂອ້ຍ ເບິ່ງໆ ມັນເປັນຫວ່ານເນາະ. ໂດຍ. ໂອ້ ອີຫຍັງອັນນີ້? ລາວຂຽນມາ ລາວຂຽນເນາະ ຖິ່ນ ເອົາອອກມາແຕ່ຊອງໂລດ ລາວໃສ່ຊອງໄວ້ ລາວໃສ່ຊອງເນາະ. ໂດຍ. ອໍ ຄັກອີ່ຫຼີເນາະ ອ່ານໄດ້ຢູ່ ພາສາໄທບໍ? ແມ່ນ ເຈົ້າອ່ານເນາະ. ເບິ່ງເດີ ເບິ່ງຊິອ່ານໄດ້ບໍ່? ຕົ້ນທີ່ ຕົ້ນຫຍັງວະນີ້? ຕານທີ່ຫວ່ານ ຫວ່ານທີ່ ແມ່ນຫວາ? ຮັກສາບໍ່ ຮັກສາຕາ. ໂອ້ ອ່ານບໍ່ອອກເລີຍ. ອ່ານເບິ່ງດູ ອ່ານອອກບໍ່? ຫວ່ານທີ່ ເຮົາອ່ານພາສາໄທບໍ່ເປັນນີ້ນະ. ຫວ່ານທີ່ອີຫຍັງນີ້? ຫວ່ານທີ່ເນີບໍ່? ອັນນີ້ນະ. ແມ່ນ. ເຮົາກໍຍັງງົງອັນນີ້ຫັ້ນແຫຼະ. ງົງ. ທີ່ນີ້ຕົວບໍ່? ຫວ່ານທີ່ນີ້ຕົວ ຮັກສາຕາ ຝ້າຫຼື ທີ່ ນີ້ບໍ່ນີ້ ຝ້າບໍ່? ຝ້າ ຝ້າພ້າວບໍ່ ອີຫຍັງນີ້? ຕາຟາງ ຕາຟາງບໍ່? ແມ່ນແລ້ວ ຫຼືວ່າຝ້າພ້າວບໍ່ ອີຫຍັງປະມານນີ້ ພີ່ນ້ອງເອີຍ. ເພາະວ່າອ່ານພາສາໄທ ແຕ່ເພື່ອນບ້ານນີ້ກະອ່ານບໍ່ອອກ ພີ່ນ້ອງເອີຍເນາະ. ຍັງ ໂທລະສັບມັນເປັນແບບໜຶ່ງໄດ໋ ພິມມັນນະ ອັນນີ້ເປັນແບບໜຶ່ງ ລາວຂຽນໂຄດຍາກ ແຕ່ວ່າເພິ່ນບໍ່ຍາກ. ອັນນີ້ເປັນຢາ ເອີຍ ມີກະເຕາະບໍ? ກະເຕາະ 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 ພີ່ນ້ອງເອີຍ. ວ້າ ຈົນອອກເລີຍ. ບໍ່ແມ່ນອອກງອກອັນນີ້ ອອກດອກ ອອກດອກ ອອກ ມັນເປັນ ອອກເປັນໜໍ່ເນາະ. ເອົາຈັບດູ ຈັບແມ່ນ ຈັບ ຫວານນີ້ເປັນເນາະ ຄັກນີ້ເນາະ. ເຮັດຫຍັງ ຕົ້ມ ຕົ້ມກິນບໍ່? ອັນນີ້ກະຍັງບໍ່ໝັ້ນໃຈ ມີແຕ່ ໃຫ້ປູກກ່ອນບໍ່? ບໍ່ ມີແຕ່ຊິໂທປຶກສາເພິ່ນອີກເທື່ອໜຶ່ງ ວ່າຊິເຮັດເປັນແບບໃດ. ຄັນຕົ້ມກະມີແຕ່ວ່າຕົ້ມໃສ່ ເຮົາລ້າງຄັກໆ ແລ້ວກະເອົາມຸ້ງ ເອົາມຸ້ງແລ້ວມາຫໍ່ ແລ້ວກະຕົ້ມ ເພື່ອບໍ່ໃຫ້ມີອັນນະ ຕອງ ແບບເຮົາຕອງເລີຍນະ ແລ້ວກະຍິນໃສ່ກະຕຸກອີຫຍັງ ແລ້ວໃຫ້ເພິ່ນກິນຫັ້ນນະ ຄືຊິເປັນແບບນັ້ນເນາະ. ລາວອະທິບາຍຢູ່ເທື່ອໜຶ່ງ ແຕ່ວ່າບໍ່ຈື່ ໃຈມັນກະລຶກແລ້ວ ມັນດົນ ດົນແລ້ວພີ່ນ້ອງເອີຍ. ເອົານ້ອງງາຈັບເດີ ກັບນ້ອງຟ້າຈັບ ຄືຈັບເຄ້ກ. ໂອເຄ ໜຶ່ງ ສອງ ວ້າ ພໍດີ. ອັນນີ້ຈະແມ່ນຢາ ພໍ່ຢູ່ຝັ່ງໄທເດີ ເພິ່ນຝາກມາໃຫ້. ພໍ່ໃຈດີຢູ່ຝັ່ງໄທ ເພິ່ນຝາກມາ ເພາະວ່າເພິ່ນເຫັນພໍ່ອີ່ຫຼ້າເປັນຈັ່ງຊີ້ ແລ້ວກະເພິ່ນຝາກມາ ຝາກມາໃຫ້ ກະຄືເພິ່ນວ່າແຫຼະ ດີບໍ່ດີກະຕ້ອງໄດ້ກິນກ່ອນ ເພິ່ນວ່າ. ອາດຈະຄືຊິບໍ່ດີນະ ເຮົາຄິດເບິ່ງຫັ້ນນະເນາະ ແຕ່ວ່າກະ ລາວວ່າແຕ່ເກົ່າກະເຄີຍມີນະ ຄົນພິການຕາແບບນີ້ ແຕ່ວ່າກິນລະດີຫັ້ນນະ ເພິ່ນເວົ້າຫັ້ນນະ. ມີແຕ່ໃຫ້ນ້ອງຂອບມົກຂອບຄຸນພໍ່ເພິ່ນເດີ. ຈັບກ່ອນ ເອີຍ ບໍ່ ຊື່ລາວ ຈັບ ບໍ່ມີຊື່ບໍ່? ເພິ່ນບໍ່ໄດ້ອອກຊື່ອອກສຽງໃດ ມີແຕ່ນຳຫຼັງເຮົາກໍຂອບມົກຂອບຄຸນເພິ່ນອີກເທື່ອໜຶ່ງ. ຂອບມຸກຂອບຄຸນເດີ ທີ່ຜູ້ໃຫຍ່ໃຈດີທີ່ຝາກວ່ານດີຕາມາໃຫ້ພໍ່ເຮົາ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ອາຍຸໝັ້ນຍືນ ໄປໃສມາໃສຂໍໃຫ້ຕະຫຼອດປອດໄພ. ສາທຸ ໂດຍ ສາທຸ. ມີແຕ່ເອົາໄວ້ ແລ້ວກະໂທປະສານເພິ່ນອີກເທື່ອໜຶ່ງເດີ ໂດຍ ແລ້ວກະເຮົາຈຶ່ງ ອັນນ່າ ມານະ ກະ ເອົາ ບ່າວແກ້ວເອງກະຂໍຂອບມຸກຂອບຄຸນເດີພໍ່ເດີ ທີ່ເມດຕາຝາກວ່ານມາໃຫ້ພໍ່ນ້ອງງາ ຂໍໃຫ້ເຈົ້າຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍເດີ. ໂດຍ ສາທຸພໍ່ເດີ. ມີແຕ່ເຮົາເອົາໄວ້ເນາະ ເອົາໄວ້ຄືນ ຫຼືວ່າຈັ່ງໃດວະ ລອງຊີມບໍ່? ມັນຄືຫອມແທ້ເນາະ. ໂດຍ ຮະ ຫອມບໍ່? ຫອມ ນີ້ ຫອມ ຂາວ ແບບດົນແລ້ວໄດ໋ ເພິ່ນຝາກມານີ້ເນາະ. ໂດຍ ຊິເຂົ້າ 2 ເດືອນ 3 ເດືອນແລ້ວບໍ່ຈັກ ຈົນອອກ ຈົນອອກເນາະ ຈົນຈະເປັນດອກເລີຍ ເປັນດອກ. ຄັນເປັນໄປໄດ້ກະແບບເຮົາປູກໄປນຳກໍໄດ້ເນາະ ມັນເປັນຂອງດີເດ້ ມັນເປັນຂອງດີ. ຮັກສາຢ່າງດີເດ້. ແມ່ນ ມີແຕ່ຮັກສາ ແລ້ວກະເປັນຕາຫຍັງນີ້ ມັນແຕກ ມັນແຕກຂຶ້ນເດ້ ເປັນຕານີ້. ເດ້ດອກມັນ. ດອກບໍ່ນີ້? ໂດຍ. ໂອ້. ຄິດວ່ານວດ. ອັນນີ້ນະ ຈົນເນົ່າເລີຍ. ໂອ້ຍ ຄ່ອຍໆເດ້. ອັນນີ້ເປັນ ບໍ່ແມ່ນເນົ່າບໍ່? ເນົ່າແລ້ວ. ໂອ້ ໂຕນີ້ຄືຫັກບໍ່ລະ? ມັນຫັກ. ເດ້ນະ ຍອດອ່ອນໆ ມັນຍັງມີ. ຍອດອ່ອນໆ ໂຕນີ້ແຫຼະຫັກເນາະ. ຫຍັງເດີ ຄືເຂົາງົວ. ເອົາ ຊຸບເຂົ້າ. ໂອ້ ມັນກໍຊິຕິດຢູ່. ເອີ ເນາະ ມາດຳນາ ພໍດີຈັກໄຮ່ນີ້? ສາມ. ສັກລຸງບໍ່ໂຕນັ້ນກໍໄດ້? ບໍ່. ດຳນ້ຳ ມື້ວານນີ້ຍັງມີນ້ຳ. ໂອ້ ໂຕນັ້ນກໍແມ່ນບໍ່ ນາແຕ່ເຈົ້າບໍ່ ສອງໄຮ່ນີ້ນະ? ໂດຍ. ໄຮ່ນີ້ ໄຮ່ໄກ່ຢູ່ກັບໄຮ່ລຸ່ມ. ພໍສົມແຕງ. ພໍດີຄັນຝົນຕົກອີກມື້ນີ້ ແລ້ວກະຫາກຢູ່ດົງຫີນຕົກໃດ໋ ຕົກບັກແຮງ ແຕ່ເຊົ້າຍັງບໍ່ເຊົາ. ຖ້າອັນນັ້ນ ຖ້າມັນຕົກແຮງກໍ ປາກໍຈົນຂຶ້ນລອຍແຖວນະ. ມັນເປັນອ່ອງນ້ຳແກງເລີຍດົງຫີນ. ນັບແຕ່ບ້ານອີ່ຫຍັງເກາະ ບ້ານນາແພກລົງໄປນະ ຕົກແຮງໃນໜອງປາກຊ່ອງ. ເຫັນບໍ່ ຂ້ອຍຈຶ່ງອັນມາຊ້ານະ ຍ້ອນຝົນຕົກ ເລີຍຄິດວ່າມັນຊິຕົກຮອດພີ້ ພໍດີພະຍາງ ແລ້ວກະຖືໄປເລີຍ ຕິດໂຕເລີຍ ເພາະວ່າ ນີ້ບໍ່ໄດ້ຕົກ. ບໍ່ໄດ້ຕົກຕິເນາະ. ຕົກແຕ່ມື້ນັ້ນແຮງພຸ້ນແຫຼະ. ຕົກກາງຄືນ. ຕົກກາງຄືນ. ກາງເວັນນັ້ນແຫຼະ ເຮົາມານານີ້. ບໍ່? ເຮົາຈົນເມືອບໍ່ໄດ້ມື້ນັ້ນ. ມື້ນັ້ນນະຕົກກາງຄືນບໍ່? ມື້ຄືນນີ້? ມື້ຄືນນີ້ບໍ່ຕົກ. ມື້ຄືນຕົກ. ບໍ່ ຕົກ. ມື້ຄືນນີ້ຢູ່ພຸ້ນບັກແຮງໜຶ່ງ. ອໍ ຢູ່ພຸ້ນບໍ່ໄດ້ແຮງ. ຕົກຕອນແຈ້ງໆເນາະ. ກະບໍ່ໄດ້ແຈ້ງ. ອ້າຍນອນມື້ຄືນນີ້ບ່າຍໂມງ ເຫັນຝົນຕົກ. ບາງມື້ຍັງເຫັນແມວເອົາແລ້ວຝົນຕົກ. ຕື່ນມາເຕັງກະຊາກະຮູ້ມື້ ຝົນຕົກແຮງບໍ່? ບໍ່ແຮງ. ບໍ່ແຮງປານໃດ. ຢູ່ດົງຫີນຕົກແຮງອີ່ຫຼີ. ແຕ່ວ່າຂ້ອຍກໍຍາດເວລາມາພີ້ເນາະ ເພາະວ່າຄົນຢູ່ໃນຄ້າຍນະ ເພິ່ນເສຍຊີວິດ. ເອົາ ເສຍຊີວິດເລີຍ. ແມ່ນ ພໍດີກໍຄົນສຳນັກງານຫັ້ນແຫຼະ ເພິ່ນເສຍຊີວິດ. ທຳອິດກະຄົນຢູ່ສຳນັກງານຄືກັນ ກະເຖົ້າເຕີບ ເປັນໂລກປະຈຳໂຕຂອງເພິ່ນນັ້ນແຫຼະ. ແຕ່ວ່າຕອນເຊົ້າມື້ວັນທິດ ນ້າບ່າວຊິໄດ້ເມືອແຕ່ເຊົ້າ ເພາະວ່າເຮົາ ເຂົາແຕ່ງຕັ້ງເປັນປະທານແດ່ ໄປອັນນະ ໄປແບບໄປສົ່ງສະການເລີຍ ມື້ວັນທິດ ມັນເປັນສິນດັບບໍ? ສິນດັບເນາະ 14 15 14. ແມ່ນບໍ່? ສິນດັບບໍ? ສິນດັບ. ມື້ອື່ນກະສິນບໍ່ດັບບໍ? ສິນບໍ່ດັບ ສິນດັບ. ເພາະວ່າພໍດີຫົວໜ້າເພິ່ນຂໍວ່າຈະໃຫ້ນ້າບ່າວຢູ່ມື້ນີ້ ນ້າບ່າວວ່າຄັນຢູ່ມື້ນີ້ແລ້ວກະມື້ວັນທິດລະຊິບໍ່ໄດ້ເມືອຫັ້ນນະ. ເພິ່ນວ່າກໍເລີຍໃຫ້ເມືອມື້ນີ້ ແລ້ວກໍຕອນເຊົ້າມື້ວັນທິດລະໃຫ້ມີນາໄປພຸ້ນ ໃຫ້ມີນາໝົດທຸກຄູ່ທຸກຄົນເລີຍ ເພາະວ່າຝ່າຍອ້າຍນ້ອງວ່າເຂົາບໍ່ໃຫ້ປະຫັ້ນນະ ມີແຕ່ໄປໂຮມ ຮ່ວມມື້ສົ່ງສະການ. ກະຄືຮູ້ແຫຼະເນາະ ງານກະແນວເຮົາຮັບຜິດຊອບກະຍໍເຂົ້າ ພາເຂົ້າພານ້ຳຫັ້ນແຫຼະເນາະ. ແຂກຄົນເພິ່ນມາຫຼາຍເດ້ ກະຢ້ານບໍ່ທ່ວງບໍ່ທັນ ກະມີແຕ່ອ້າຍນ້ອງເຮົາແຫຼະໄປເຮັດຢູ່ຄົວກິນຫັ້ນນະ ຍໍພາເຂົ້າພານ້ຳ ຢາຍສິ່ງທີ່ນັ້ນນະ ແບບນັ້ນ ແລ້ວກະ ໜຸ່ມຫຼືວ່າເຖົ້າແລ້ວບໍ່? ກະເຖົ້າແລ້ວ. ຄິດວ່າໜຸ່ມແທ້. ກະຄັນບໍ່ໂສ້ກໍຄືວ່າປະມານ 40 ປາຍປີນີ້ບໍ ກໍຍັງໜຸ່ມຢູ່. ບາງຄົນໂສ້ກໍເຖົ້າເນາະ ຈ່ອຍ. ເດ້. ຕາກໍລຸກເຂົ້າ ຄົນເນາະ ຄົນຊິເສຍຊີວິດ ມັນກໍເປັນຕາຢ້ານ ຄືຄົນເຖົ້າແຫຼະ ເຮົາເບິ່ງເນາະ ຄົນໂສ້ ມັນລີບຕີບ ຄືແຈ້ງຄັກອີ່ຫຼີ ຕຶງໆ ມັນຊິບໍ່ແດງບໍ່ ສອງຂ້ອຍນີ້? ບໍ່ແນ່. ບໍ່ແນ່ເນາະ. ດອງເຂົາ. ດອງບໍ? ໂດຍ. ໃຜເຮັດດອງຍາມນີ້? ເຈົ້າຂີ່ລົດໄກມາບໍ່ເຫັນ. ບໍ່? ເຂົາວ່າດອງ. ດອງບ່ອນໃດ? ດອງມາຂາຍໝ່ອງນີ້ເດ້. ເຂົາວັນສຸກ ໄປເຫັນເຂົາມາຊື້ໄກ່. ໂອ້. ແລ້ວໄກ່ນັ້ນເຮົາຊື້ເອົາແລ້ວ. ເນາະ ເຈົ້າຂາຍໄກ່ບໍ່? ເຮົາຊື້ນຳປ້າ. ຫ້າໂຕ. ໂດຍ ໂດຍ. ຕອນນີ້ໄກ່ເຫ່ຍ. ໄກ່ເຫ່ຍບໍ່? ໂດຍ. ເຫ່ຍແມ່ນຫຍັງກິນຊະ? ບໍ່ ມັນໄປ. ເອົາມາເຮືອນແລ້ວແຕ່ບໍ່ເຫັນ. ເປັນຕາພ້ອນຢູ່ນະ. ເອົາຊື້ປຸກມື້ນີ້ແຫຼະ ອີ່ແມ່ຈັບເຂົ້າມາບ້ານແລ້ວກະເຫັນເລີຍ. ຍິນສຽງເພງລູກພ້ອນເປັນຫຍັງ? ກ່ຽວແຖວນີ້. ເຂົາແນມເຂົາດຳນາ ເຂົາແນມແລ້ວ. ໂອ້ ເປັນຜີສັງເດ້ ສາມຄົນນະ ເປັນໄປແລ້ວວ່າ. ເອົາມາແຕ່ງ. ຮະ? ເອົາມາແຕ່ງ. ຫຼາຍຢູ່ບໍ່? ກະພໍໄດ້ກິນ. ພໍໄດ້ກິນ ກະຈັ່ງວ່າແຫຼະ ເບິ່ງກ່ອນ. ໜ້າຊິເປັນ ເອ້ ນັ້ນນະ. ເຮັດຫຍັງລູກພີ່? ທັບເຂົ້າເດີ. ລູກພີ່ ລູກພີ່ຕານຂັນແລ້ວເນາະ. ໂຊລາເຊວກໍຍັງບໍ່ທັນຊື້ມາ ເພາະວ່າຍັງບໍ່ທັນໄປຖາມວ່າລາຄາມັນເທົ່າໃດເທົ່າໃດກັບກະຈົກແວ່ນນັ້ນນະ ກະນ້ອງຊາຍເພິ່ນໂທມາຢູ່ ຈັກມື້ໃດແຫຼະ ຂ້ອຍກໍຄາວຽກແດ່ ແລ່ນນີ້ແລ່ນນັ້ນ ເພື່ອຊິເຫາະໄປມ້າງເຮືອນຫຼັງເກົ່າຂອງນ້ອງສາຍຟ້າອີກ ສອງມື້ຍັງບໍ່ແລ້ວ. ຍັງບໍ່ແລ້ວຢູ່. ຍັງ ຄືແລ້ວໄປຊິແບກເນາະ ມີແຕ່ໄມ້ໃຫຍ່ ໄດ້ແບກໄດ໋. ນອນນາຈັກຄົນ? ສອງ. ສອງ. ມື້ອື່ນປາອີກ ປາກຳ ປາກຳມື້ອື່ນພຸ້ນ. ເຈົ້າບໍ່ນອນບໍ່? ເຕັມ ເຕັມແລ້ວ. ຈັກແນວໃດຊິເວົ້າ ມື້ນີ້ນະ ບໍ່ຈັກຫຍັງ ຄືບໍ່ຢາກຫຼວງເລີຍ. ຄືກີ້ນີ້ວ່າ ເຈົ້າບໍ່ນອນ ເຈົ້າບໍ່ນາ ມັນໄປເລີຍໆເນາະ ຈະເປັນຈັ່ງໃດວະ? ຫຍັງ? ຂ້ອຍນີ້ນະ ເວົ້າໄປ ລົກກາກໍລົກຫຍ້າຢູ່. ເອົາ ມີແຕ່ວ່າມ້ຽນບັດນີ້ ເອົາມ້ຽນ ແລ້ວກະຂ້ອຍຊິໂທປະສານ ແລ້ວຂ້ອຍຊິສົ່ງສຽງ. ຕອນນັ້ນນະ ເພິ່ນວ່າແບບ ຄືຂ້ອຍອະທິບາຍກີ້ນີ້ແຫຼະ. ໃສ່ກະຕ່າເພິ່ນເດ້. ມັນຫັກເດ້. ບໍ່ຫັກ. ໂຢ ໂຢ ໂຢ. ເອົາໄປໃສ່ ງົງຢູ່ ງົງ ໃສ່ງົງ. ເອົາ ປິດໄວ້. ນີ້ຖົງມາ ໃສ່ ຖົງດຳ. ເອີຍ ສາທຸເນາະ ພີ່ນ້ອງເອີຍເນາະ ໃຫ້ຕາພໍ່ນ້ອງນາຄືນດີເດີ ພີ່ນ້ອງເດີ. ເອົາ ພີ່ນ້ອງເອີຍເນາະ ພໍດີຄລິບນີ້ ບ່າວແກ້ວກໍຂໍອຳລາກ່ອນເດີ ພີ່ນ້ອງເດີ ຊິໄດ້ຈົບຄລິບ ປິດຄລິບສາກ່ອນ ເພາະວ່າບ່າວແກ້ວກໍຊິຂໍໂຕເດີນທາງ ພີ່ນ້ອງເອີຍເນາະ ຊິໄດ້ເມືອປະນ້ອງໆເພິ່ນ. ເອົາ ຂໍຢູ່ດີມີແຮງເດີ ສຸຂະພາບແຂງ ເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍເດີ. ໂດຍ.